ເກີເມືອງໄທ ຖ່າຍວິດີໂອອອກຢູ່ນີ້ ຖ່າຍໃຫ້ມັນເຫັນ. ລົງຢູ່ໃນໄທມັນເຫັນເບິດລົດ. ເຫັນບໍ່? ເຫັນເບິດລົດ ເຫັນກູນຳບໍ່? ເອົາໃຫ້ເຫັນ. ໂອເຄ ສະບາຍດີທຸກຄົນ. ມື້ນີ້ເຮົາຈະມາປ່ຽນ ມາລ້າງທໍ່ແອ ລ້າງແປງເຢັນ. ລົດຄັນນີ້ມັນເຢັນແຕ່ທໍ່ ແຕ່ບໍ່ ອາຍເຢັນບໍ່ສົ່ງເຂົ້າມາໃນຫ້ອງໂດຍສານ. ຕອນນີ້ເຮົາກຳລັງມ້າງແຜ່ນເຢັນອອກມາ ອອກມາລ້າງ ລ້າງທຳຄວາມສະອາດໃຫ້ມັນເຢັນ. ສະເພາະ X200 ຕ້ອງໄດ້ມ້າງອອກເບິດ ເອົາຕັບໂລອອກເບິດ. ອັນນີ້ກໍອອກ ເພື່ອຕູ້ແອມັນຢູ່ໃນນີ້ ຕ້ອງໄດ້ເອົາອອກ. ຕອນນີ້ເຮົາໄປເບິ່ງການຖອດອອກເລີຍເນາະ. ມັນຈະຄ່ອນຂ້າງຈະຍາກໜ້ອຍໜຶ່ງພີ່ນ້ອງ ແຕ່ວ່າຂ້ອຍພະຍາຍາມ ມັນກໍອອກ. ຍົກຂຶ້ນເລີຍພີ່ນ້ອງ ຍົກຂຶ້ນເລີຍ. ອັນນັ້ນຄືນະໄດ້ ອອກແລ້ວນະໂອ້. ຕົວໜຶ່ງຢູ່ທາງລຸ່ມ. ກ່ອນໜ້າທາງຂ້າງນີ້ນະ. ໂອ້ ລົງເຟສຫວາ? ລົງເຟສ ຮະ? ອັນໃດ? ຄຣີມຫວາ? ຄຣີມບໍ່ມີຄຣີມນະ. ໂອ້ຍ ເບິ່ງຢູ່ຕູ້ເຫັນບໍ່? ຖ່າຍຮູບກວ້າງນີ້ມັນຈັ່ງເຫັນດີ. ຍັງຫວາ? ຖ່າຍລົງຂວາງ ລົງຂວາງຕັ້ງ ແບບນີ້ມັນຈັ່ງເຫັນ. ກຳລັງມ້າງອອກພີ່ນ້ອງ ມ້າງແຕ່ມື້ວານນີ້ ແຕ່ຍັງບໍ່ທັນແລ້ວ. ມື້ວານຮອດໂມງເລີກກ່ອນ ມື້ນີ້ມາສືບຕໍ່ ເອົາແຜງເຢັນອອກມາລ້າງໃຫ້ມັນເຢັນຈຽບເລີຍພີ່ນ້ອງ. ແລ້ວບໍ່? ຄາຫຍັງເກືອບບໍ່ອອກຫວາ? ອອກແລ້ວຫວາ? ອອກມາເບິດເລີຍ. ແຈງນະ ແຕ່ປຸງຈຸ້ມ ຊ່ວງໄດ້ລະ ເກັບໄດ້ ເຢັນ ຄືຂອງ 701. ຕອນນີ້ເຮົາກຳລັງແກະອອກເນາະ ແກະເອົາແຜງເຢັນອອກມາລ້າງ. ນີ້ ກ່ອນຕົນ ຈ້າສຸດ ໆ ຖ່າຍເຫັນກູໄໝ? ຖ່າຍອອກໄປນະ ເດ້ພີ່ນ້ອງ ຕອນນີ້ແສງເຢັນຂອງແອລົດຄັນນີ້ອອກມາແລ້ວ ເຫັນບໍ່? ເປື້ອນສົກກະປົກຫຼາຍ. ອັນນີ້ຄືເຫດຜົນທີ່ມັນບໍ່ເຢັນ ອາຍມັນ ອາຍຄວາມເຢັນມັນລະບາຍບໍ່ໄດ້ ມັນຕັນ ຕັນເບິດເລີຍ. ຕອນນີ້ເຮົາເອົາໄປລ້າງກ່ອນ ດຽວຈະມາອັດໃຫ້ທຸກຄົນໄດ້ຮູ້ກັນເນາະ.